ມື້ນີ້ພາກັນໄປເບິ່ງວັດວາອາຮາມອີກ. ວັດຫຼັງນີ້ຕັ້ງຢູ່ເມືອງມັນດາເລ ປະເທດມຽນມາ, ພາກເໜືອຂອງປະເທດມຽນມາ. ມື້ເຮົາໄປມື້ນີ້ຈະເປັນມື້ວັນສຸກເນາະ, ຄົນກໍຈະບໍ່ໄດ້ຫຼາຍ, ພໍດີຝົນຕົກອີກ. ຖ້າວ່າເຮົາໄປມື້ວັນເສົາ ຫຼືວ່າວັນອາທິດ ຄົນຫຼາຍໆໃດ໋. ສຸກສັງເກດເບິ່ງຄົນມຽນມານີ້ເນາະ, ເຂົາເຈົ້າມັກຈະໄປວັດວາອາຮາມນີ້, ເຂົາເຈົ້າຈະມັກໄປນັ່ງສະມາທິຟັງທຳ. ສ່ວນໂຕນີ້ຈະເປັນໂຕຈຳລອງຢູ່ໃນວັດບ່ອນທີ່ສຸກໄປນີ້ເນາະ, ງາມໃດ໋ໂຕຈຳລອງ. ບ່ອນທີ່ເຮົາໄປນີ້ເນາະ ຈະເປັນວັດໃຫຍ່ໆ ເປັນວັດທີ່ສັກສິດນີ້ເນາະ, ເປັນວັດທີ່ສັກສິດ ເປັນທາດທີ່ເກົ່າແກ່ນີ້ຕິບໍ, ຄົນມາຫຼາຍໆໃດ໋. ເຂົາເຈົ້າຈະມາກາບບູຊາ ມານັ່ງສະມາທິນີ້ແຫຼະ, ຜູ້ເຖົ້າຜູ້ແກ່ນີ້ເນາະ, ຜູ້ອາວຸໂສ ຜູ້ເຖົ້າຜູ້ແກ່ຫຼາຍໆ ເຂົາເຈົ້າມາ. ສຸກສັງເກດເບິ່ງ ຄືໄປມື້ວານນີ້ເນາະ. ສ່ວນຄລິບໂຕນີ້ສຸກຈະຖ່າຍຕັ້ງແຕ່ມື້ວານ. ສາເຫດທີ່ໄດ້ໄປເລາະເບິ່ງວັດວາອາຮາມມື້ວານນີ້ເນາະ, ຕອນເຊົ້າມື້ວານນີ້ສຸກກໍເວົ້າໄປແລ້ວເນາະ. ແຜ່ນດິນໄຫວຢູ່ໃນຫ້ອງທີ່ສຸກຢູ່ນີ້ຈະເປັນເຮືອນສອງຊັ້ນຊີ້ນະ, ລະຄ່ອນຂ້າງຢ້ານ, ສ່ວນຕົວຂອງສຸກເອງນີ້ແຫຼະຢ້ານ, ລະກໍເລີຍໄປຫຼົງໄປຢູ່ບ່ອນຕ່ຳຊະ. ເຮົາຢູ່ບ່ອນຕ່ຳນີ້ຄືວ່າອາດຈະສະດວກສະບາຍໜ້ອຍໜຶ່ງ, ຄວາມຄິດຂອງສຸກເນາະ, ກໍເລີຍພາກັນໄປເລາະໄປຢູ່ບ່ອນຕ່ຳມື້ວານນີ້.